ນີ້ທັກທາຍສະບາຍດີຍາມເຊົ້າເນາະ ແຕ່ປານນີ້ກໍປະມານ 4 ໂມງເນາະທຸກຄົນ. ຕອນນີ້ນາຍພານເອງກໍຊິໄດ້ໄປລັດເນາະ ເອົາໄກ່ໄປນຳເນາະທຸກຄົນເນາະ. ຈັກຊິໝານຫຼືບໍ່ໝານກໍໃຫ້ຕິດຕາມຊົມເດີທຸກຄົນ. ໄປເຮົາ. ໄກ່ມາບໍ່ກ້າເຂົ້າເນາະ. ໝອກນີ້ແຮງຫຼາຍເລີຍ. ໂອ້ຍ ທຸກຄົນ ເມືອບ້ານ ເມືອຖຽງນ້ອຍເຮົາເນາະ. ທຸກຄົນ ບັດນີ້ນາຍພານເອງກໍມາຮອດທັບແລ້ວເນາະ. ມື້ນີ້ກໍບໍ່ໝານຫຍັງເຮົານີ້ ນາຍພານກໍບໍ່ໝານຫຍັງເນາະ. ເອົາມາເບິ່ງ ອັນນີ້ ຂອງເຮົາຂຶ້ນຮ້ານຂຶ້ນ ຂອງເຮົານີ້ຂຶ້ນຮ້ານເບິດແລ້ວນີ້ເນາະ ທຸກຄົນ. ມັນແຫ້ງແລ້ວ ບໍ່ດີຈັ່ງໃດ ມັນແຫ້ງເບິດແລ້ວນີ້ເນາະ. ເພາະວ່າອັນນີ້ ຖ້າທີມງານເພິ່ນມາແລ້ວກະຊິຍ້າຍທັບລົງເຊເນາະທຸກຄົນເນາະ. ເພາະວ່ານາຍພານເພິ່ນ ນາຍພານທອງ ນາຍພານຮຽງກະຍັງບໍ່ທັນມາເນາະທຸກຄົນເນາະ ກະຊິຍ້າຍທັບລົງເຊພຸ້ນແຫຼະເນາະທຸກຄົນ. ເອົາໂຕນັ້ນຈະອີກ ໂຕຈະວ່າດີໆ ໂຕນີ້ວ່າບໍ່ໄດ້ຄັກ. ສຸກແລ້ວບໍ່ເຂົ້ານີ້? ສຸກແລ້ວ ສຸກແລ້ວເນາະ. ຄັກ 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 ຄັກແລ້ວ. ຕົວນີ້ມາຂັ້ນຕອນ ເວລາເຮົາຈະກິນເຂົ້າບັດນີ້. ເຈົ້າຊິເຮັດຫຍັງພໍ່ນີ້? ໄມ້ພາຍ ໄມ້ພາຍເຮືອບໍ່ນີ້? ໄມ້ພາຍເຮືອ. ໂອ້ ແນວນີ້ເນາະ ເພິ່ນເຮັດໄມ້ພາຍເຮືອ. ເພາະວ່າເຮົາຊິລົງເຊ ເຮົາຕ້ອງກຽມ. ແມ່ນ. ໄມ້ພາຍ. ໂອ້ ເພິ່ນເຄີຍເຮັດໄມ້ພາຍເນາະທຸກຄົນ. ນີ້ ແຕ່ເກີດເປັນຄົນກໍຍັງບໍ່ທັນເຫັນໄມ້ພາຍເຮືອຈັກເທື່ອເດ້ນີ້. ນີ້ເກັບມາຫວ່າງເຊົ້ານີ້. ເອົາໄວ້ ກິນກັບປົ່ນຈັກໜ່ອຍເນາະ. ນີ້ ມື້ນີ້ກິນດອກແຄ ທຸກຄົນ. ບໍ່ເຫັນຫຍັງບໍ່ນາຍພານ? ບໍ່. ໂອ້ຍ ຍິງຫຍັງລະ? ຍິງໄກ່. ໄດ້ຍິງໄກ່. ໂອ້ ໄລ່ບໍ່ໄດ້ ມັນແລ່ນ ຈ່າຍ. ໂອ້ ໂອ້ ນາຍພານກໍບໍ່ໝານຊ້ຳມື້ນີ້ທຸກຄົນ ຍັງແຕ່ນາຍພານທອງຍັງບໍ່ທັນມາ. ນະ ສະມາຍ ຄືເຖົ້ານະ ញຽມກໍລະບໍ່ດຸ ຫວດໂດຍ ຕົ້ມເດີ ອັນໃນອີອອງເຂົ້າຈ້າວແອນນະ ນີ້ລະບໍ່ສະຫຼາຍ ຖືນະ ລະໂກລະບຸເຍລະບໍ່ ກວຍກະຕຸກຕຸກລະ ຄັນແຕ່ເວົ້າរៀງລະບໍ່ຕະຊອກນະ. ຕົ້ມນ້ຳເຮັດຫຍັງນີ້? ຮະ? ຕົ້ມນ້ຳເຮັດຫຍັງ? ຫຸງເຂົ້າ. ຫຸງເຂົ້າບໍ່? ໂອ້ ເຊຍແຕ່ລະບໍ່ຕະ ຕະລັງຊອກ. ລາວກໍຊົນເຜົ່າຄືກັນ. ມາຢູ່ນີ້ຫັ້ນບໍ່ຄິດຮອດເມຍບໍ່? ຮະ? ມາຢູ່ນີ້ບໍ່ຄິດຮອດເມຍບໍ່? ບໍ່ມີເມຍເລີຍ. ບໍ່ມີເມຍ? ໂອ້ ມ່ວນໃນໃສຢູ່ຫັ້ນເນາະ. ແມ່ນ. ຜັດກະເພົາໄດ໋ພີ່ນ້ອງເອີຍ ມື້ນີ້ ຂອງເກົ່າ. ຜັດກະເພົາໝູປ່າ. ພານໃຫຍ່ເພິ່ນຊິຜັດກະເພົາໝູປ່າໄດ໋ທຸກຄົນ. ໜ້ອຍນັກໄດ໋ ມາປ່າຈະໄດ້ກິນຜັດກະເພົາ. ແມ່ນຫັ້ນແຫຼະ. ຂະໜາດຢູ່ບ້ານຍັງຫາໂອກາດຍາກເດ້ກິນຜັດກະເພົາໝູປ່າ. ແມ່ນຫັ້ນແຫຼະ. ເອົາ ເພິ່ນຊອຍເຄື່ອງໃນມັນອີກ. ເປັນໃດ ອຸ່ນແລ້ວບໍ່ນ້ຳຕົ້ມ? ໂອ້ຍ. ບາດເຂົາໂຊເຮືອໄປລັກເອົາໂລດ. ຊິຊອກເບິ່ງທຸກຄົນ ຊອກເບິ່ງພໍ່ເພິ່ນກ່ອນ. ຢາກເຮັດຫັ້ນເຮັດນີ້ ຢາກສ້າງຫັ້ນສ້າງນີ້ ໂອນໃຫ້ມາຍາ ບໍ່ຍາກເອົາໄປມອບໃຫ້. ມື້ນີ້ວັນທີນັ້ນ ດຽວນີ້ຂ້ອຍຊິເອົາເງິນໄປເທົ່ານັ້ນ ຊິໄປແຈກຫັ້ນແຈກນີ້ ໝໍວິນໃຫ້ຄັກເດີ. ຜັດກະເພົາ ຂ້ອຍຄິດວ່າເງິນຫຼາຍປານໃດ ຕຳຫຼວດຕ້ອງໃຫ້ 1000 ຫຼື 2000 ດີເລີຍ ສ່ວນມາກມີແຕ່ 2000. ເຫັນບໍ່ ໝໍວິນແຮງຄັກ ແຕ່ວ່າແຮງເປັນ 10 ລ້ານພຸ້ນ ຊື້ອັນນັ້ນ ພໍດີ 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 ມີແລ້ວກໍໃຜຢາກເອົາກິນຂອງເຂົາ. ບໍ່ພໍຫຍັງບໍ່? ພໍ ພໍຮອດໂຕມັນ ໄດ້ຮອດຂາ ຍິງຂາມາຂາໜຶ່ງ ຫຍັງ ຍິງຂາມາຂາໜຶ່ງ. ໂອ້ ແຕ່ຊິໄດ້ ຫົວຈະໄດ້ນະພານ. ໄດ້ຫຍັງລະ? ບໍ່ໝານ ບໍ່ໝານຫຍັງ ບໍ່ໝານຫຍັງເນາະ. ກັບລັກໄປຢາກ ໄປກູ້ກັບລັກ. ໂອ້ ຖືກຕົວດຽວກໍເນົ່າຊ້ຳ ເນົ່າຊ້ຳເນາະນາຍພານເນາະ. ເກັບມາເບິດແລ້ວ. ໂອ້ຍ ມັນບໍ່ພໍຊິໄດ້ໄປຢາມມັນ. ແມ່ນຫັ້ນແຫຼະ 3-4 ມື້ໜຶ່ງໄດ໋ນີ້. ເສຍ ໂອ້ ບໍ່ໄດ້ເຫິງໄດ້ 4 ມື້ເລີຍ. ແມ່ນຫັ້ນແຫຼະ. ລົງເມືອແຕ່ເຊວ່າງຫັ້ນເດ້. ເຊັດເລີຍເນາະ. ໂອ້ຍ ບໍ່ໄດ້ຫຍັງ ຖືກຄົນເລີຍ ເນົ່າ. ໂອ້ ຄືຊິໂຕເຮົາ. ໂອ້ ໂອ້ ຊິໄດ້ນະມັນນີ້ ໄດ້ນີ້ ໃສ່ຖ້ວຍໃຫຍ່ໆນີ້ເຂົາບອກ. ໂອ້ ເຮົາບໍ່ທັນຖ່າຍ. ເອົາໃໝ່ເວີຍ ເອົາໄດ້ ເອົາ. ໂອ້ຍ ຫຼົ່ນແລ້ວນີ້. ເທໃໝ່ ເທໃໝ່ ເທໃໝ່. ມາທຸກຄົນບາດນີ້ ມາ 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 ກິນນຳກັນມາ. ໃຊ່ລະ ຜັດກະເພົາ ຫຼາຍເມນູເດ້ມື້ນີ້. ໂອ້ ເຂົ້າມາ ມາ ມັນເຕັມໂລດ. ເອົາແບບນີ້ເລີຍເດ້. ໂອ້ຍ ລືມຖ່າຍ ເອົາເບິ່ງ ເບິ່ງ. ໂອ້ຍ ສູແຊງ. ເອົາກັນຈັກບາດ. ຄັກເນາະ ບ່າວເນາະ. ຄັກໆໆໆ. ຜັດກະເພົານະທຸກຄົນ ຢາກກິນແບບໃດກໍກິນໄດ້ນະ. ໂອ້ຍ ນີ້ ຄັກເລີຍທຸກຄົນ. ມາພີ່ນ້ອງ ມາ ມາກິນຜັດກະເພົາວ່າ. ຂະໜາດຢູ່ພູໄດ໋ນີ້ເນາະ. ຂະໜາດຢູ່ພູໄດ໋ນີ້ໄດ ໋. ຍັງມີກະເພົາຜັດກິນໄດ໋. ອ້າວ ສະແດງວ່າເຮົາບໍ່ມີຖ້ວຍເນາະ. ນີ້ ເອົາແມ່ນີ້ ນີ້ ເກືອແຈ່ວນີ້ ແຈ່ວ. ພໍແລ້ວ ພໍແລ້ວ. ເອົາ ເອົາ ອັນນັ້ນກໍກິນອີກຊະ. ນີ້ເຂົ້າໜຽວກໍມີ ໄປກິນຢູ່ພຸ້ນຫົວໜ້າທີມ ຫົວໜ້າເພິ່ນກິນຢູ່ພຸ້ນ. ໂອ້ ຄັກອີ່ຫຼີ ໄດ້ບັນຍາກາດຂະໜາດ. ສຸດຍອດ ມີເງິນກໍຊື້ບໍ່ໄດ້ຄວາມສຸກແບບນີ້. ໝົດເທົ່ານັ້ນ ເດ້ ຄັນວາງລົງຫັ້ນ ປະຮັດອັນນັ້ນ ວາງລົງນີ້ ໂອ້ຍ ປະຮັດຖ້ວຍຜັດກະເພົາ ຜັດກະເພົາໝູປ່າ. ຊິດຶກຕົວມັນຫຶດນີ້. ຕົວຫຶດນີ້ຄັກ ຫຶດແບບວ່າມັນແພ້ກັບແຂ້ວເດ້. ຕົວຫຶດ. ແຕ່ວ່າກິນແຕ່ເມນູດຽວ ຊອຍຈຸບໍ່? ຕາຍເອີຍ ຊອຍຈຸໄປກ່ອນ. ຈັກວ່າແລ້ວແຫຼະ ວ່າເປັນເມື່ອຍ ຂ້ອຍກິນຊີ້ນຫຼາຍ ເມື່ອຍເຂົ້າຈ່ອຍໆ. ເພິ່ນວ່າກິນມີແຕ່ຕົ້ມແຕ່ແກງຊື່ໆ ແນວນີ້ບໍ່ໄດ້ກິນຈັກເທື່ອ. ກິນເອົາ ສາມເຈົ້າ ໝົດ. ເຮົາຍ່າງເອົາບໍ່ ນາຍພານໃຫຍ່? ແມ່ນ ຄົວເລີຍເນາະ. ເອີ ເອົານ້ອງໝາເຮົາ ເອົານ້ອງໝາໄປເລີຍເນາະ. ອັນນັ້ນບ່າວກັນຍາເດ້ ໄປນຳກັນ ໄປນຳກັນເນາະ ໄປນຳກັນ. ເອົາ ທຸກຄົນ ບັດນີ້ ຕອນນີ້ທີມງານເຮົາກໍຊິໄດ້ເຄື່ອນທັບເນາະທຸກຄົນ ເພາະວ່າທາງນາຍພານໃຫຍ່ເພິ່ນພາລົງເຊພຸ້ນບັດນີ້. ບັດນີ້ສ່ວນນາຍພານສີ່ຄົນນີ້ກໍພານ້ອງໝາໄປເນາະ ນາຍພານໃຫຍ່ເພິ່ນ ແລ້ວກໍນາຍພານທອງແທ້ ແລ້ວກໍນາຍພານບ່າວກັນຍາ ແລ້ວກໍນາຍພານເອເນາະ ໄປນຳກັນມື້ນີ້ເນາະ ພານ້ອງໝາໄປພຸ້ນແຫຼະ ລົງເຊພຸ້ນແຫຼະທຸກຄົນ. ໂອ້ ຄິດວ່າສົງໄສແຕ່ຍາມຝົນ ຄິດວ່າເພິ່ນຮູ້ແລ້ວ. ນີ້ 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 ໂຕນີ້ກໍແມ່ນນີ້ ນີ້ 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 ຢ່າປາກເດີ ຢ່າປາກເດີ ນີ້ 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 ຄືນີ້ເບິດນີ້ ຄືນີ້ແລ້ວນີ້ ຄືນີ້ເບິດ ໝູ ທຸກຄົນ ໝູ. ນີ້ທຸກຄົນ ແມງຄັບ ນີ້ ແມງຄັບຍາມເດືອນຈຽງທຸກຄົນ. ເອົາ ທຸກຄົນ ຕອນນີ້ເຮົາມາເລີ່ມເຂົ້າດອນໂຕນີ້ເນາະ ເອົາໝາເຂົ້າໂຕນີ້ແຫຼະ ເຮົາກໍເລາະຂຶ້ນເທິງເລີຍເນາະ ທຸກຄົນເນາະ. ຈັກມັນປະຢູ່ໃສ ຍັງສາມໂຕຍັງບໍ່ທັນມາ. ຕອນນີ້ເຮົາກໍພັກຜ່ອນໃຫ້ໄກ່ເຊົາເມື່ອຍກ່ອນ ໃຫ້ໄກ່ຂັນກ່ອນຈັກໜ່ອຍເນາະທຸກຄົນ. ນີ້ສັນຍານດີ ນີ້ຂອງເຂົາກໍຍັງມີ. ໃຜວ່າ? ເຂົາມາແຕ່ກ່ອນມີເບິດເລີຍ ແຕ່ວ່າມັນມີແຕ່ສັນຍານໂທ ມີສັນຍານ. ນີ້ຫຍັງມັນນີ້ ປິງ. ໂອ້ ເຂົາກໍຈະມີຄືກັນສັນຍານ. ເອີ ສັນຍານໂທກໍມີ. ໂອ້ ພີ່ນ້ອງເອີຍ ມ່ວນຫຼາຍນີ້ ທຳມະຊາດ ຊົມວິວພີ່ນ້ອງ ພຸ້ນ ໂອ້ ພີ້ ນີ້ພູເຫີບເດີທຸກຄົນ ພຸ້ນ ພຸ້ນ. ໝູຊິນອນແຖວພີ້. ເອົາ ທຸກຄົນ ວັນນີ້ຮອດບ່ອນຄິວ ບ່ອນຈອດລົດແລ້ວເນາະທຸກຄົນ. ຕອນນີ້ກະນາຍພານເພິ່ນ ທີມງານເຮົາກະໄດ້ລົງໄປກ່ອນແລ້ວ. ມີແຕ່ເຮົາຖ້າທີມງານທາງພານມອງ ແລ້ວກະນາຍພານກັນຍາເນາະ ເພິ່ນມາຈັກໜ່ອຍກະຊິເອົາເຄື່ອງຂອງລົງນຳຫຼັງເນາະທຸກຄົນ. ນີ້ສະແດງວ່າບ່ອນຄິວຈອດລົດເນາະທຸກຄົນເນາະ. ທຸກຄົນ ບັດນີ້ທີມງານເຮົາມາຮອດແລ້ວ ເດີນຕໍ່ລົງເຊເນາະທຸກຄົນ. ນາຍພານເອງກໍບໍ່ເຄີຍລົງນຳເພິ່ນຈັກເທື່ອເນາະ ແຕ່ໄປຢູ່ ແຕ່ບໍ່ໄດ້ມາຮອດເຊຈັກເທື່ອນຳນາຍພານໃຫຍ່ເພິ່ນ ຫາກະມາເຫັນເທື່ອດຽວນີ້ເນາະທຸກຄົນເນາະ. ແນວໃດກໍຊິເຫັນຊຸດນີ້ແຫຼະ ໝານບໍ່ໝານກໍຊິເບິ່ງກັນຢູ່ນີ້ແຫຼະເນາະທຸກຄົນເນາະ. ບັດນີ້ກະມາຮອດມາເຖິງແລ້ວ ບ່ອນສະຖານທີ່ພັກເຊົາເຮົາເນາະທຸກຄົນເນາະ. ບັດນີ້ທາງທີມງານເຮົາກະດັງໄຟດັງຟືນຖ້າເນາະທຸກຄົນ. ຕອນນີ້ເພິ່ນກຳລັງຕົ້ມນ້ຳເນາະ. ຕອນນີ້ກະນາຍພານກະບໍ່ມີຫຍັງເນາະ ບໍ່ມີຫຍັງ ມີແຕ່ຝາກທ່ານຜູ້ຊົມ ແລະ ຜູ້ຕິດຕາມເນາະ. ຕອນນີ້ນາຍພານເອງກະຊິໄດ້ປິດຄລິບເນາະທຸກຄົນເນາະ. ຂໍຂອບອົກຂອບໃຈນຳຫຼາຍໆ. ບາຍບາຍ.